ສະບາຍດີ. ດຽວນີ້ກະ 10 ໂມງຕອນເຊົ້າ ຊິຍ່າງອອກໄປຫຼິ້ນບໍລິເວນໂຮເທວ. ຮະ ກິນເຂົ້າກິນນ້ຳແລ້ວຕິ? ເອົາໄປໃສ່ນ້ຳມັນກ່ອນເດີ. ຮະ? ໄປໃສ່ນ້ຳມັນກ່ອນ. ໂອ້ ໄປໃສ່ນ້ຳມັນ. Yeah. ໃສ່ ເອີຍ ບໍ່ໄດ້ໃສ່ເຕັມບໍ່ວານນີ້ 50 ພັນ. 50 ພັນກໍຫຼາຍເຕີບ. ໃສ່ແລ້ວກໍຊອງເບິ່ງກໍໄດ້ເລີຍ. ໃສ່ໂລດ ໄປໃສ່ເຕັມໂລດ. ເອີ ໃຫ້ເຂົາໃສ່ fill up ເຕັມເລີຍ. ລົດຮອນດ້າ ເຂົາເຈົ້າເອີ້ນນະ ຮອນດ້າຄິກເນາະ. I'm pretty good. 50 ພັນກໍເຫຼືອເຟືອແລ້ວ. ໂອເຄຢູ່. ອັນນີ້ກໍຊິເປັນໂຮງແຮມຂອງພວກເຮົາ PTPM Hotel. ເປັນໄງ ຄັກດີຫວາ? ມັກຢູ່ PTPM ນີ້. ຄັກ. ຄັກບໍ່? 400,000 ໂອເຄ. ຊື່ຂອງເພິ່ນ ພຸດທະພິມເມືອງໂຮເທວ. ພຸດທະພິມເມືອງ. ພຸດທະພິມເມືອງ. ຈັ່ງໃດເຮົາ ພວກເຮົາບັດນີ້? ໂອ້ຍ ຫິວນອນບັດນີ້. ຫິວນອນ. ໂດຍ ໂຈ ໂດຍ What's up? You ready, man? Yeah. ມາເບິ່ງ ອັນນ່າ ເພິ່ນກິນອີ່ຫຍັງຢູ່ນີ້? ປຽກ ໂອ້ ແຊບ ປຽກ ມື້ເຊົ້າຕ້ອງກິນເຂົ້າປຽກ. ປຽກແຊບ. Ketchup, huh? Not ketchup? Not some ketchup? ອັນນີ້ກິນຂົ້ວເຂົ້າ. ນ້ຳມັນຫຍັງໄໝ? Ketchup ໂອເຄ. ກິນແລ້ວຫວາ? ກິນເຂົ້າແລ້ວບໍ່? ກິນແລ້ວ ໄຂ່ກັບ ຂົ້ວເຂົ້າ. ຂົ້ວເຂົ້າ ນ້ຳແກງ coffee. ຖ້າບັກໝອນເຮົາຄືຊິໄປຫຼິ້ນນ້ຳ ຍັງເຮັດ content ມັນຢູ່. ບໍ່? ເຈົ້າກິນແລ້ວຫວາ? ກິນແລ້ວເຮົາ ເຂົ້າປຽກ. ເປັນຄົວຂອງເພິ່ນ. ໂອ້ ໃຫ້ມານອນຢູ່ນີ້. ມັນໃຜມານອນ? ເຮີ້ຍ ມາກ ມັນໃຜມານອນເຝົ້າກະດູກຢູ່ນີ້? ຫຶ? ອີຫຼ້າ She's just a baby, that's why. ເອີ There's one other thing. Yeah. I love dogs, man. ທາງພີ້ກະຮ້ານອາຫານ ທາງພຸ້ນກະຮ້ານອາຫານ. ເບິ່ງ ເຮົາມາເບິ່ງດູທາງພຸ້ນ ມີຜູ້ໃດ? ຕ່າງປະເທດຫຼາຍ. ສະບາຍດີ. ອ້າວ ສະບາຍດີ. ໂອ້ ພາກັນມາເຮັດຫຍັງຢູ່ນີ້? ກິນກາເຟເດີ ນັ່ງກິນກາເຟ. ນັ່ງກິນກາເຟ. ໂອ້ ຕອນເຊົ້າ ຕອນນີ້ເຮົາຢູ່ວັງວຽງ ຊິໄດ້ຂຶ້ນຊ່ອງດັງແລ້ວເດີ. ອັນນີ້ກະອ້າຍຕຸ້ຍມາຈາກຮາວາຍ ແລ້ວກະອ້າຍທອງມາຈາກອັນນ່າ ຝຣັ່ງເນາະ. ເອີ ສະບາຍດີທຸກຄົນ ສະບາຍດີ FC. ໄດ້ມາເຈີເພິ່ນຢູ່ວັງວຽງ ຊຸດກ່ອນຫັ້ນເຈີເພິ່ນຢູ່ອັນວຽງຈັນ. ເຮົາກໍເຈີເພິ່ນຢູ່ແຖວຂອງຜະລິດຕະພັນ ແມ່ນ ທາງອອນ ໜອງເຊື່ອມ. ເອີ ເຈີເພິ່ນທັງສອງຄົນນີ້ ເພິ່ນຈື່ເຮົາໄດ້ ເພິ່ນຂອດເລີຍ. ໂຈ້ນີ້ເຮົາຈື່ ໂຈ້ນີ້ເຮົາຈື່ຢູ່ ເຮົາພໍ້ຢູ່ອັນສີບຸນເຮືອງເນາະ. ແມ່ນ. ເຈີເພິ່ນຢູ່ສີບຸນເຮືອງ. ໄປ ເພິ່ນໄປຊື້ຫຍັງ ຊື້ຫຍັງມື້ນັ້ນເນາະ. ເອີ ມາແວ່ຕະຫຼາດ ໄປແວ່ຕະຫຼາດ ເອີ ແລ້ວກໍໄປເຈີ ສອງຜົວເມຍເພິ່ນຊ້ອນລົດຈັກກັນ. ເອີ ຂີ່ລົດຈັກ. ກະຊື້ລົດຈັກ. ດຽວນີ້ມີລົດຈັກ. ພະຍາຍາມຂີ່ໃຫ້ເຕັມທີ່ເລີຍ. ຣີທາຍແລ້ວເດ້ເນາະອ້າຍ. ຣີທາຍແລ້ວ ສອງຜົວເມຍກໍມາຢູ່ລາວ 6 ເດືອນເນາະ. ແມ່ນ. ແລ້ວກໍກັບເມືອຝຣັ່ງ 6 ເດືອນ ຢູ່ທັງສອງປະເທດ. ນີ້ລະ ຄວາມສຸກຂອງຄົນເຮົາເນາະ ບາດຣີທາຍ. ແມ່ນແລ້ວ. ຄວາມສຸກບັ້ນປາຍ ບ້ານເກີດເມືອງນອນເດ້. ລູກສາວເພິ່ນກໍມາຢາມ 2-3 ມື້ເພິ່ນກໍກັບອອກຈາກວັງວຽງແລ້ວ ບິນໄປກຸງເທບ. ເພິ່ນພາລູກສາວໄປທ່ຽວພະບາງມາ ສະບາຍຢູ່ວັງວຽງ. ໂອ້. ມາຢູ່ນີ້ແລ້ວ 2-3 ມື້ແລ້ວເພິ່ນຊິກັບໄປກຸງເທບ. ໄປຊ່ອຍລູກສາວເພິ່ນ ລູກສາວເກີດຢູ່ຝຣັ່ງເດ້ເນາະ. ແມ່ນ ຢູ່ຝຣັ່ງຄືກັນ. ເພິ່ນກໍເກີດຢູ່ນັ້ນເດ້ ໃຫຍ່ຢູ່ນັ້ນ. ມື້ນີ້ມີແຜນອີ່ຫຍັງນີ້? ມື້ນີ້ແຜນວ່າຂີ່ລົດຈັກເລາະຫຼິ້ນ ເລາະຫຼິ້ນຢູ່ໃນເມືອງວັງວຽງນີ້ແຫຼະ. ບໍ່? ໂອ້. ຂອງລາກູນ 1 2 3 ເຮົາກໍໄປມາມື້ວານນີ້ແລ້ວ. ຈັກໜ້ອຍພວກຂ້ອຍກໍຊິຂີ່ລົດເລາະລະພຸ້ນລະ ອ້ອມແຖວລາກູນອີ່ຫຍັງພຸ້ນລະ. ພາຄົນອາເມລິກາໄປເລາະ ເພິ່ນບໍ່ເຄີຍເຫັນເດ້. ໄປລາກູນ 2 ນີ້ມ່ວນເດ້. ລາກູນ 2 ຫວາ? ໂອ້ ຄົນຜິວຂາວນະ ຄົນຝຣັ່ງຫຼາຍ. ຝຣັ່ງຫຼາຍ. ລາກູນ 1 ນີ້ຄົນຈີນຫຼາຍ. ແມ່ນ. ລາກູນ 2 3 ນີ້ຝຣັ່ງຫຼາຍ ມ່ວນ ມີແຕ່ພວກໄວລຸ້ນນີ້ລະ ພວກໜຸ່ມໆນີ້ລະ. ນີ້ແຫຼະເນາະ ມາຢ້ຽມຢາມບ້ານເກີດເມືອງນອນ ມ່ວນຫຼາຍ. ອ້າຍຕຸ້ຍເດ້ ມີແຜນຫຍັງນີ້ ອ້າຍຕຸ້ຍນີ້? ມື້ນີ້ເຮົາມີແຜນການທີ່ວ່າຊິໄປເມືອງເຟືອງ. ໂອ້. ເພາະວ່າມີນ້ອງຮັກຈະມາເປີດຣີສອດຢູ່ເມືອງເຟືອງ ເປີດເປັນພິທີບ້ານໃໝ່. ມານອນຫັ້ນຄືນໜຶ່ງ. ມື້ອື່ນແລ້ວເຮົາກໍຊິກັບເມືອງ. ໂອ້ ເມືອງເຟືອງກໍຄັກເດ້ເນາະ. ໂອ້ ອາກາດ ຄັກ ງາມ. ທຳມະຊາດງາມຫຼາຍ. ເຮືອນແພ ພັກຢູ່ເຮືອນແພ ມ່ວນ. ຍ່າງ 2-3 ແມັດລະຕົກນ້ຳໂລດ. ຖ້າບໍ່ລະວັງນີ້ຕົກນ້ຳເດີ ຕ້ອງຮູ້ລອຍເດີ. ລະວັງລະ ການໄປການມາເນາະ ທ່ອງທ່ຽວເນາະ ນ້ຳໄຫຼແຮງເດ້. ນ້ຳໄຫຼແຮງເດ້. ນ້ຳຊ່ຽວແຮງເດ້. ແມ່ນ. ນ້ຳເຂື່ອນ ນ້ຳໃສດີ ນ້ຳໃສດີ. ເຮົາໄປໄດ້ສອງເທື່ອແລ້ວເດ້ ເມືອງເຟືອງ. ກິນແຊບແລ້ວບໍ່? ກິນແຊບແລ້ວບໍ່? ມາເບິດເລີຍ ເອົາໄປຢູ່ແລ້ວ. ໂອເຄ. ມື້ນີ້ເດ້ ໂຈ້ໄປທາງໃດ? ນີ້ລະ ຊິຂີ່ລົດອ້ອມແຖວລາກູນພຸ້ນລະ ຂີ່ລົດຈັກ. ພວກເຮົາກໍໄດ້ເຊົ່າລົດຄົນລະຄັນ. ມື້ໜຶ່ງເທົ່າໃດ? ມື້ໜຶ່ງ 6 ໂດລາ. ໂອ້ ກໍຖືວ່າໂອເຄຢູ່ເນາະ. ໂອເຄເດ້. ກໍບໍ່ແພງນະ ມື້ໜຶ່ງ 6 ໂດລານະ. ຢູ່ໄດ້ເນາະ ມີຫຼາຍຄົນໄປນຳກັນເນາະ ເປັນຕາມ່ວນ. ແມ່ນ ມ່ວນ. ຈັກເລາະບ້ານເລີຍ ເລາະຊົມວິວໄປແຖວລາກູນ ມັນມີຫຼາຍຖ້ຳຫຼາຍເຂດເດ້ເນາະ. ຢູ່ ມີຫຼາຍ ມີຫຼາຍ. ລາກູນບໍ່ແມ່ນມີພວກເກົ້າອັນລາກູນເດີ. ຢູ່ ແມ່ນ. ຢູ່ນີ້ ວັງວຽງນີ້ເກົ້າລາກູນ. ເກົ້າລາກູນພຸ້ນນະ. ລາກູນໂຕໃດຄັກສຸດຊັ້ນນະ? ຂ້ອຍມັກລາກູນ 2. ລາກູນ 2. ລາກູນ 2. ອັນທີ່ວ່າມີຫ້ອງນ້ຳຫັ້ນຫວາ ມີປາຫັ້ນຫວາ? ລາກູນໃດກໍມີປາໝົດເດ້. ມີປາ. ແຕ່ວ່າລາກູນ 1 ນີ້ປາຫຼາຍທີ່ສຸດ ເປັນລາກູນ 1 ເນາະ. ໂອ້. ລາກູນ 2 ນີ້ມັນກວ້າງ ມັນກວ້າງ ມັນສະບາຍ ມັນແບບຄັກນະ. ໂຕມີຫ້ອງນ້ຳແລ້ວເຂົາໂດດນ້ຳຫັ້ນຫວາ ຕອນນັ້ນບໍ? ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ຄັນຊິເວົ້າແລ້ວວັງວຽງເນາະ ບ່ອນສວຍງາມຫຼາຍເນາະ ບໍ່ວ່າແຕ່ລາກູນ ບໍ່ວ່າແຕ່ຖ້ຳເນາະ ມີຫຼາຍຖ້ຳອີກ. ບາງເທື່ອເຮົາກໍຊິໄດ້ໄປຍ່າງທາງໃນຖ້ຳພຸ້ນລະ. ເອົາ ຕ່າງຄົນຕ່າງໄປເນາະ ມາພໍ້ກັນຢູ່ນີ້ແລ້ວກໍຕ່າງຄົນຕ່າງໄປ. ລົດຈັກກໍໄປລົດຈັກ ລົດໃຫຍ່ກໍໄປລົດໃຫຍ່. ນີ້ແຫຼະເນາະ ປະເທດລາວ. ໂຮເທວພວກເຮົາກະຄືນໜຶ່ງ 400,000 ປະມານ 17-18 ໂດລາ. ບໍ່ໄດ້ແພງ. ໂອເຄຢູ່. ໂອເຄ. ຊ່ວງນີ້ເພິ່ນວ່າ high season ວ່າຊັ້ນ. ຢູ່ອາເມລິການີ້ບໍ່ໄດ້ເດ້ ຕ້ອງ 200 ເດ້ຕໍ່ຄືນເນາະ. ໂອ້. ຢູ່ຝຣັ່ງຄືກັນ ກໍ 200 ຕໍ່ຄືນຄືກັນ. ແມ່ນແຫຼະ. ຫ້ອງກໍບໍ່ໃຫຍ່ ຫ້ອງກໍແບບນີ້ລະ ປະມານ 20 ແມັດກາເຣ. ນີ້ແຫຼະ ເຮົາມາປະເທດລາວເນາະ ເຮົາເອົາເງິນຢູ່ພຸ້ນມາໃຊ້ຢູ່ປະເທດລາວ ໂອ້ ຄັກຫຼາຍ. ແຕ່ໃຊ້ຫຼາຍມັນກໍໝົດຫຼາຍຄືກັນເດ້ຈູ. ມັນຖືກ ແຕ່ວ່າ ແມ່ນ ຍ້ອນມັນຖືກແລ້ວເຮົາກໍໃຊ້ຫຼາຍເນາະ. ແມ່ນ ກໍບໍ່ເປັນຫຍັງເນາະ ອັນນີ້ກໍ ບໍ່ເປັນຫຍັງ ເຮົາມາມ່ວນໄດ້ແລ້ວ ມາມ່ວນເປັນຄວາມສຸກຂອງພວກເຮົາ. ຄຸ້ມຫຼາຍ ຄຸ້ມຫຼາຍ. ຊີວິດຢູ່ປະເທດເຮົານີ້ຄຸ້ມຫຼາຍ ໃຊ້ ມີແຕ່ວ່າຮັກສາສຸຂະພາບເທົ່ານັ້ນແຫຼະເນາະ. ແມ່ນ ເຮັດວຽກຕະຫຼອດຊີວິດແລ້ວເດ້ ແຕ່ເຮົາຕ້ອງກຳໄລຊີວິດ. ແມ່ນ ອ້າຍນີ້ຣີທາຍດົນແລ້ວຫວາ? ໄດ້ 6 ປີແລ້ວ. 6 ປີ. 6 ປີ. ໂອ້ ແລ້ວກໍຕິດໂຄວິດນັ້ນລະ ທີ່ຈິງຄິດວ່າຊິຣີທາຍແລ້ວມາລາວຢູ່ 6 ເດືອນ ແຕ່ວ່າຕອນນັ້ນໂຄວິດມາແລ້ວກໍມາບໍ່ໄດ້ ຖ້າໃຫ້ເພິ່ນເປີດປະເທດ ປີ 2022 ເພິ່ນເປີດປະເທດ ເຮົາກໍມາ. ໂອ້ ແມ່ນເນາະ. ແຕ່ປີນັ້ນຮອດດຽວນີ້ເຮົາກໍມາທຸກປີ ມາຢູ່ 6 ເດືອນ. ແມ່ນ ຊ່ວງໂຄວິດເພິ່ນປິດເນາະ ຫຼາຍປະເທດເພິ່ນກໍປິດ ທຸກປະເທດເລີຍ. 4 ປີພຸ້ນເດ້. 4 ປີ 3 ປີເດ້. ນີ້ລູກສາວ ເດ້ ລູກສາວ. ສະບາຍດີ ສະບາຍດີເອື້ອຍ. ເອົາ ເປັນຈັ່ງໃດ ມ່ວນບໍ່ ມາລາວນີ້? ມ່ວນ ຢູ່ໃສກໍມ່ວນໝົດ. ຂອງກິນກໍແຊບ. ເອື້ອຍຈື່ເຮົາໄດ້ຢູ່ຕິ? ຈື່ ໂອ້ຍ ລາວເບິ່ງອັນຂອງເຈົ້າຊຸມື້. ນີ້ອ້າຍຄົນບ້ານນອກ ນີ້ອ້າຍຕຸ້ຍ. ດຽວນີ້ກໍມີອ້າຍກິນແຊບອີກ. ອ້າວ ອ້າຍກິນແຊບ. ມື້ໜ້າ ເຮົາເຫັນແລ້ວ ເຫັນບ້ານເພິ່ນຜ່ານວິດີໂອ ລາວເບິ່ງຂອງເຈົ້າ ແຕ່ວ່າບໍ່ທັນເຫັນຕົວຈິງ. ໂອ້ ຂອບໃຈເດີ ເປັນ FC ທຸກຄົນ. FC ເບິ່ງຊຸມື້ເລີຍຫັ້ນ. ອ້າຍເພິ່ນເວົ້າໃຫ້ຟັງຢູ່ ເພິ່ນວ່ານະ ລູກສາວມາຢາມເນາະ. ແມ່ນ. ມາຈາກຝຣັ່ງ. ໂອ້ ເພິ່ນ 10 ມື້ 10 ມື້ ເອົາບໍ່? Combien tu viens ? C'est 2 semaines. 2 semaines et demie. 2 ອາທິດເຄິ່ງ. ໂອ້ ມາຢູ່ລາວ 2 ອາທິດເຄິ່ງ. ໂອ້ ຈັ່ງໃດກໍໄປໄທອີກ ຢູ່ຈັກມື້ຢູ່ເມືອງໄທອີກ ກ່ອນຊິເອົາອັນເພລນໄປ. ແລ້ວເວົ້າພາສາອັງກິດໄດ້ບໍ່? ໄດ້ ເວົ້າໄດ້. You can speak English? Yes. Oh, okay. But not Laos? No. No. No Laos? I can understand Vietnamese. Oh, okay. But not Laos. ໂອ້ ໄປເກີດຢູ່ຝຣັ່ງນີ້. You were born in France? Yes. Oh, okay. ແມ່ເຖົ້າເພິ່ນເປັນຄົນຫວຽດກັບລາວ ຫາກແຕ່ເພິ່ນເວົ້າພາສາຫວຽດຫຼາຍ ລາວເລີຍເຂົ້າໃຈພາສາຫວຽດຫຼາຍ. ໂອ້ ຫວຽດນາມ. Yeah, my daughter is half Vietnamese. Sorry? My daughter, she's half Vietnamese. My daughter's Vietnamese. She's half Vietnamese. So your wife is Vietnamese? My ex-wife. Yeah. Why do you guys ຊອດເດ້ ລາວຊອດຫວຽດ ຂ້ອຍນີ້ລູກຊອດ. ໂອ້ ແມ່ຂ້ອຍເປັນຄົນລາວ 100% ເລີຍ ແຕ່ພໍ່ເປັນຄົນຫວຽດ. ໂອ້ ໂອເຄ. ພວກຂ້ອຍກໍຄືກັນ ຊອດ ຊອດຄືກັນ ທັງສອງ. ໂອ້ ໂອເຄ. We come out here just for the weekend and go back. ເປັນຈັ່ງໃດເອື້ອຍ ມາລາວນີ້ ອັນນ່າ ຮູ້ສຶກວ່າຈັ່ງໃດ? ເຮົາເວົ້າພາສາເຮົາໄດ້ ມັນກໍມ່ວນເນາະ. ແມ່ນ. ແຕ່ພໍ່ແມ່ຂ້ອຍກໍເວົ້າຢູ່ເດ້. ແມ່ນ. ພໍ່ຂ້ອຍກໍເວົ້າພາສາຫວຽດ ແມ່ຂ້ອຍກໍເວົ້າພາສາລາວ ຮູ້ທັງສອງພາສາເລີຍ. ວ່າແລ້ວເນາະ ຄັນເຮົາບໍ່ເວົ້າ ບໍ່ເວົ້າ ແລ້ວເຮົາກໍລືມ. ແມ່ນ ແມ່ນ. ຟັງນີ້ເຂົ້າໃຈຢູ່ ລະຫວ່າງໝູ່ຂ້ອຍ ແຕ່ເວົ້າບໍ່ໄດ້. ຟັງເຂົ້າໃຈໜ້ອຍໆ ແຕ່ວ່າມາຢູ່ເມືອງລາວນີ້ຈັກໜ້ອຍເວົ້າຊຸມື້ກໍເນາະ ມັນກໍກັບມາ. ແມ່ນ ແມ່ນ ແມ່ນ. ຂ້ອຍວ່າຂ້ອຍກໍບໍ່ເຄີຍເວົ້າຫຼາຍເດ້ ຂ້ອຍຢູ່ພຸ້ນ ພໍ່ແມ່ມີແຕ່ເວົ້າ ເວົ້າ ແລ້ວເຮົາກໍຕອບເປັນພາສາຝຣັ່ງເດ້. ງ່າຍກວ່າ. Yeah, that's what I do. ເອົາ ເອື້ອຍໄປຢູ່ຝຣັ່ງຈັກປີ? ຫຼາຍປີບໍ່? 50 ແລ້ວ. 50 ປີ. ໄປ 72 ປີເດ້ ອາຍຸ 12 ປີ. ອາຍຸ 12 ປີໄປຢູ່ຝຣັ່ງ. ໂອ້. ດຽວນີ້ 65 ແລ້ວ. ໂອ້ ແລ້ວກໍເອື້ອຍກໍຣີທາຍເນາະ ແລ້ວກໍມາ ຣີທາຍກັບມາ. ສອງຜົວເມຍ. ອາຍຸກໍສ່ຳກັນ. ເຮືອນກໍຢູ່ໃກ້ກັນເດ້ ຢູ່ເມືອງລາວຫັ້ນ ແຕ່ບໍ່ຮູ້ກັນຕອນນັ້ນ. ໄປພົບກັນຢູ່ເມືອງຝຣັ່ງ. ໂອ້ ໄປເອົາກັນຢູ່ຝຣັ່ງພຸ້ນນະ. ຝຣັ່ງ. ໂອ້ ເຂົາເຮັດບຸນຄົນລາວຫັ້ນນະ. ປີໃໝ່ ແລ້ວກໍພົບກັນນຳລາວນີ້ແຫຼະ. ແລ້ວວ່າບ້ານລາວຢູ່ທາງຫຼັງບ້ານຂ້ອຍ ຕອນທຳອິດນີ້ຂ້ອຍວ່າ ໂອ້ ລາວຂີ້ຕົວະ. ເປັນຫຍັງຊິໄປຢູ່ຫຼັງບ້ານຂ້ອຍ ແລ້ວລາວກໍເວົ້າໃຫ້ຟັງ ນັ້ນບ້ານຂ້ອຍເປັນຈັ່ງຊັ້ນ ແລ້ວຂ້ອຍມີອ້າຍຈັກຄົນ ຖືກ ຂ້ອຍຈຶ່ງເຊື່ອລາວ. ລາວຮູ້ຄອບຄົວຂ້ອຍໝົດ ແຕ່ຂ້ອຍບໍ່ຮູ້ລາວ ເພາະວ່າລາວຢູ່ທາງຫຼັງເດ້. ກັບເຮົາແມ່ຍິງເນາະ ເຮົາບໍ່ໄດ້ສົນໃຈຜູ້ຊາຍ ກັບເຮົາກໍຍັງຕອນນ້ອຍ ຍັງນ້ອຍຢູ່. Yeah, it's the beginning. ນັ້ນແຫຼະມາພົບກັນ. ອ້າຍເພິ່ນກໍເວົ້າໃຫ້ຟັງ ເພິ່ນວ່າເອື້ອຍກັບອ້າຍນີ້ມາລາວນີ້ 6 ເດືອນ 6 ເດືອນແລ້ວ ແລ້ວກັບຝຣັ່ງ. ແມ່ນ. ແລ້ວກໍກັບໄປກັບມາເນາະ. ໄປກັບ ຢູ່ ເຄິ່ງ ໆ ເຄິ່ງໆ. ເພິ່ນຢາກຢູ່ນີ້ດົນເດ້ ເປັນປີ ຂ້ອຍວ່າຢູ່ໂລດ ຫາກຂ້ອຍ 6 ເດືອນຂ້ອຍຕ້ອງກັບ ເພາະວ່າຂ້ອຍຕ້ອງໄປຫາໝໍ ຕ້ອງກິນຢາ. ໂອ້ ເຮົາມີໂລກນະ. Yeah, that's a good idea. ຢູ່ເປັນປີບໍ່ໄດ້ ລາວຢາກຢູ່ ຂ້ອຍວ່າຢູ່ໂລດ. ໂອເຄ ຂ້ອຍຊິກັບມາ 6 ເດືອນຂ້ອຍຈັ່ງກັບ. ເພິ່ນບໍ່ຢາກຢູ່ຜູ້ດຽວເດ້ ເພິ່ນວ່າເຫງົາ. And when for you, ແຕ່ວ່າເອື້ອຍກັບອ້າຍນີ້ແປວ່າຫຼີກຍາມໜາວຢູ່ພຸ້ນເນາະ. ໜີໜາວ ແປວ່າ ໜີໜາວ. ໂອ້ ດີໆ. ເຮັດແບບນີ້ໄດ້ 3 ປີແລ້ວເດ້. 3-4 ປີ. But you can have like a link, like family link. Yeah, but you have to ຂ້ອຍຄືກັນ ຂ້ອຍກໍຊິພະຍາຍາມຫຼີກຍາມໜາວຢູ່ພຸ້ນ ມາຢູ່ບ້ານເຮົາເນາະ. ກໍນີ້ແຫຼະນີ້ ຍາມໜາວນີ້ແບບອັນ ແມ່ນໃຜກໍໃສ່ເຄື່ອງທຳມະດາເນາະ. ແມ່ນ ຢູ່ພຸ້ນໝູ່ເຂົາ ໂອ້ຍ ກຳລັງ ຫິມະກຳລັງລົງ ບ້ານຂ້ອຍນີ້ຫິມະເຕັມ ເພິ່ນສົ່ງຮູບມາໃຫ້ເບິ່ງຢູ່. ໂອ້ ເພາະວ່າເຂົາຢູ່ຫັ້ນເຂົາເບິ່ງເຮືອນຫຍັງ ເຮົາໄປເຂົາເບິ່ງ. ໂອ້ ຄົນຢູ່ຂ້າງບ້ານ. ແລ້ວກໍຢູ່ລາວນີ້ ເອື້ອຍກັບອ້າຍກໍເຊົ່າບ້ານຢູ່ເນາະ? ເຊົ່າອາພາດເມັນ. ເຊົ່າອາພາດເມັນ. ຢູ່ໃກ້ແຄມຂອງ. ໃກ້ແຄມຂອງ. ອັນເຊົ່າອາພາດເມັນໃຫຍ່ບໍ່? ຈັກຫ້ອງ? ຫ້ອງນອນຫ້ອງດຽວ. ຫ້ອງນອນຫ້ອງດຽວ. ອັນນັ້ນເດືອນເທົ່າໃດຫັ້ນນະ? ເດືອນ ບໍ່ຮູ້ ເພິ່ນໄປຫຼາຍ ຕ້ອງເບິ່ງ ເພິ່ນເປັນຄົນອັນເຮັດບັນຊີ. ໂອ້ ເພາະວ່າມີຫຼາຍຫ້ອງໂພດ ຂ້ອຍບາງເທື່ອຂ້ອຍບໍ່ຈື່ ແຕ່ມັນວິວດີ ວິວດີ. ມັນຊື່ວ່າບ້ານລາວ ບ້ານລາວອາພາດເມັນ. ໂອ້ ບ້ານລາວອາພາດເມັນ ໂອເຄ ຂ້ອຍຮູ້ຢູ່ໂຕນີ້ ແມ່ນໆ. ມັນມີສາມໝ່ອງເດ້. ໂອ້ ມີໝ່ອງໜຶ່ງຢູ່ອັນນັ້ນ. ອັນບ້ານລາວນີ້ເພິ່ນຊິໃຫ້ເຊົ່າເປັນເດືອນ ແລ້ວກໍໃຫ້ເຊົ່າເປັນມື້ນຳ. ເປັນມື້ນຳ ແບບໂຮເທວກໍມີ. ແມ່ນ. ເປັນມື້ ເປັນເດືອນ ເປັນອາທິດກໍໄດ້. ຂ້ອຍເຄີຍເບິ່ງເທື່ອໜຶ່ງ ມື້ໜຶ່ງກໍຊິມີຢູ່ປະມານໝ່ອງ 10 ໂດລານີ້ແຫຼະ ໂຕນີ້. ດຽວນີ້ມັນຂຶ້ນແລ້ວນະ. ຂຶ້ນແລ້ວບໍ່? ຢູ່ໜອງດ້ວງ ໜອງດ້ວງມີຫຼາຍກວ່າ. ເພິ່ນກຳລັງເຮັດເຣໂນເວດ. ໂອ້ ໃກ້ຊິເປີດແລ້ວ. No, I plan to go one day. ອັນນ່າ ມື້ນີ້ແຜນຊິໄປໃສແດ່ເອື້ອຍ ມື້ນີ້ນະ? ພາລູກໄປຫຼິ້ນ ເພິ່ນຊິພາລູກໄປລາກູນ. ໂອ້ ອີກລາກູນ ລາກູນອັນເດີ ໜຶ່ງ ສອງ ເຮົາໄປແລ້ວ. ກໍຊິໄປສາມ ສີ່ ທີ່ໃຫ້ລາວເຫັນ. ໂອ້ ໂອ້ ມີແຕ່ບ່ອນງາມໆເນາະ ຢູ່ວັງວຽງນີ້ເນາະ. ມີຫຼາຍໝ່ອງໃໝ່ໆນະ ພວກຂ້ອຍກໍໄປເດ້ ໄປ ຂີ່ລົດຈັກນີ້ແຫຼະໄປ. ໝ່ອງໃດງາມເຮົາກໍລົງ ເຮົາກໍເຂົ້າໄປເບິ່ງ. ໂອເຄ ເອົາ ໂອເຄ ອ້າຍຕຸ້ຍ ເອົາ ໂຊກດີ ໂຊກດີ. ພາລູກພາຫຼານທ່ຽວມ່ວນໆ. ເອົາ ອ້າຍລັດ ໂຊກດີ ໂຊກດີ. ເອົາ ອັນນັ້ນກໍສາມພໍ່ລູກ ມາຈາກຝຣັ່ງ. Scared, man. ອັນນັ້ນກະໝໍໄຊ ມາຈາກເມືອງເຟຣສໂນ, ໝໍແອດ ມາຈາກແຊນເບີດີໂນ ຄາລິຟໍເນຍ, ມັກກິນແຊບ ມາຈາກເຟຣສໂນ ຄາລິຟໍເນຍ. ເຮົາມາຫຼິ້ນວັງວຽງເນາະ ເຮົາກະເຈີຫຼາຍຄົນມາຈາກຕ່າງປະເທດ. ອັນນີ້ແຫຼະເນາະ ປະເທດລາວ ບໍ່ວ່າເຮົາຊິໄປໃສ ຢູ່ວຽງ ວັງວຽງ ຫຼວງພະບາງ ຢູ່ໃຕ້ ເຮົາກະໄດ້ໄປເຈີຫຼາຍຄົນມາຈາກຕ່າງປະເທດເນາະ. ເພາະວ່າປະເທດລາວນີ້ກະຊິເປັນປະເທດທີ່ສວຍງາມ ປະເທດທີ່ເຮັດໃຫ້ຄົນ ອັນນ່າ ຕິດໃຈ ຜູ້ໃດໄດ້ມາລະ. ຄັນຜູ້ໃດຍັງບໍ່ທັນໄດ້ມາທ່ອງທ່ຽວກໍມາເດີ ມາລອງເບິ່ງເນາະ. ຢູ່ບ້ານເຮົາ ອາຫານກະແຊບ ຄົນກະນິໄສດີ ການຢູ່ການກິນກະບໍ່ແພງທໍ່ຕ່າງປະເທດເນາະ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.